ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງລອນທຣິບເຊັ່ນເກົ່າເຊັ່ນເຄີຍ. ມື້ນີ້ກະ ໂອ້ ພາພໍ່ແມ່ພີ່ນ້ອງເລາະເບິ່ງບັນຍາກາດຢູ່ທີ່ເມືອງມະຫາໄຊພີ່ນ້ອງ. ຫຼັງຈາກທີ່ໄດ້ຍ້າຍມາຢູ່ພີ້ປະມານ 2 ອາທິດເນາະ. ນີ້ ຕອນນີ້ຝົນກໍຢາກຕົກແລ້ວເນາະ. ນີ້ ດຽວຈະພາໄປເບິ່ງເສັ້ນທາງ ເຂົາເຈົ້າກຳລັງເຮັດເສັ້ນທາງໃໝ່ເນາະ ແຖວນີ້ ເຂດມະຫາໄຊໃນອອກໄປຫຼັກ 6 ເນາະ. ໄປເບິ່ງນຳກັນ. ຕອນນີ້ກະບັນຍາກາດຖືວ່າຄຶ້ມໆ ພີ່ນ້ອງເອີຍ, ຝົນຢາກຕົກຕະຫຼອດເວລາເນາະ. ເບິ່ງ ແຕ່ລະມື້ກະຕົກທຸກມື້ເລີຍດຽວນີ້ 3-4 ມື້ລຽນແລ້ວຝົນຕົກນີ້. ບັນຍາກາດຖືວ່າສຸດຍອດເລີຍພີ່ນ້ອງເອີຍ ງາມ. ນີ້ ທາງທົ່ງໄຮ່ທົ່ງນາເພິ່ນກະເລີ່ມດຳແລ້ວບາດນີ້. ທາງພີ້ເຂົາເຈົ້າເຮັດນາແຊງຫຼາຍພີ່ນ້ອງເອີຍ, ແລ້ວນາແຊງກໍຕໍ່ນາປີເລີຍ. ຕໍ່ເຟືອງຍັງບໍ່ທັນເປື່ອຍຊ້ຳ ເຮັດນາປີຕໍ່ເລີຍ. ແຖວນີ້ກໍຖືວ່າສະດວກສະບາຍແລ້ວເນາະ, ເພິ່ນໃຊ້ໄຟໂຊລາເຊວແລ້ວເນາະ, ໃສ່ດອກໄຟຕາມຫົນທາງ ຈົນພຸ້ນແຫຼະ ຮອດປ່າຊ້າພຸ້ນແຫຼະເນາະ. ເພິ່ນກໍກຳລັງເຮັດທາງໄປເລື້ອຍໆເນາະ. ຕອນນີ້ຫັ້ນກະຕັ້ງແຕ່ເຂດໂຮງງານຊີມັງຈົນຮອດປ່າຊ້າເນາະ. ດຽວຈະພາໄປເບິ່ງ. ຊ່ວງນີ້ກໍຍາມຝົນ ກໍເພິ່ນກໍ ມື້ໃດຝົນແຮງກໍບໍ່ໄດ້ເຮັດພີ່ນ້ອງເອີຍ ຫົນທາງກະ. ແຖວນີ້ກໍເຂດເປັນໃຈກາງບ້ານກໍປະມານນີ້ເນາະ. ທາງນີ້ມັນຕ່ຳພີ່ນ້ອງເອີຍ ນ້ຳຖ້ວມດຸເນາະເມືອງນີ້. ຍາມນ້ຳມານີ້ ໂອ້ ຖ້ວມເບິດເລີຍແຖວນີ້. ແຖວນີ້ຈະເປັນຊຸມຊົນໃຈກາງບ້ານເນາະ, ເປັນບ່ອນຊື້ເຄື່ອງ ຮ້ານຫວຽດ ສອງສາມຮ້ານບ່ອນນີ້. ສາມແຍກໄປວັດເນາະນີ້. ແໝ ເສັ້ນທາງເບຕົງກໍສຸດຢູ່ທາງໜ້ານີ້ແຫຼະ. ຫາກໍເຮັດຮອດນີ້ ແລ້ວກໍເພິ່ນກໍກຳລັງເຮັດຕໍ່ໄປ ແຕ່ນີ້ຈົນຮອດພຸ້ນລະ ຫຼັກ 6 ເນາະ, ເຂດຫຼັກ 6 ຫຼັກ 7 ຫຼືວ່າເຂດປ້ອມຕຳຫຼວດມະຫາໄຊນອກພຸ້ນແຫຼະ. ຕອນນີ້ກໍການຈະລາຈອນກໍຕິດຂັດໜ້ອຍໜຶ່ງພີ່ນ້ອງເອີຍ ນີ້ ເພາະວ່າລົດນີ້ໄປໄດ້ເທື່ອລະຄັນ ລົດໃຫຍ່ນີ້. ຖ້າລົດເລນນັ້ນມາເລນນີ້ກໍຕ້ອງໄດ້ຈອດຖ້າ ລົດໃຫຍ່ ລົດຈັກກໍໄປໄດ້ຢູ່. ດຽວໄປເບິ່ງນຳກັນ. ນີ້ ລົດໃຫຍ່ຕ້ອງໄດ້ຈອດຖ້າດຽວບາດນີ້ເນາະ. ໂອ້ ລົດໂດຍສານນີ້ໄປທ່າແຂກພຸ້ນແລ້ວນີ້. ນີ້ ຕອນນີ້ກະເພິ່ນກະກຳລັງເຮັດທາງຮອດນີ້ແຫຼະນີ້. ນີ້ ຖືວ່າຍາມຝົນນີ້ຂີ້ຕົມຫຼາຍນະ ໄປໄດ້ສະເພາະຄັນດຽວເນາະ, ສວນກັນນີ້ບໍ່ໄດ້ລົດໃຫຍ່ນີ້. ອັນນັ້ນເປັນລົດທາງໂຄງການເພິ່ນນະ ຂຶ້ນເທິງເລີຍ. ຂີ້ຕົມນີ້ ໂອ້ຍ ສຸດຍອດພີ່ນ້ອງເອີຍ ຝົນຕົກນີ້. ນີ້ ຫາກະຊິແລ້ວແລ້ວເນາະ ເລນທາງນີ້ ຂະຫຍັບໄປເທື່ອລະປະມານ 50 ແມັດ 100 ແມັດນີ້ແຫຼະເນາະ ເພິ່ນເຮັດກະ. ຝົນກະຊິມາອີກແລ້ວ. ຂຸມນີ້ສຸດຍອດພີ່ນ້ອງເອີຍ. ທ່າທາງແລ້ວ ໂອ້ ແລ່ນສະດວກແລ້ວບາດນີ້ ເຂດຫຼັກ 6 ມາຫາໂຮງງານ. ເຂດໂຮງງານໄປປ່າໜາມຫຍັງນີ້ ໂອ້ ແລ້ວເບິດແລ້ວພີ່ນ້ອງເອີຍ. ສ່ຳຊິແລ່ນເນາະ. ນີ້ຕອນນີ້ເພິ່ນກຳລັງຕັດທາງເນາະ ຕັດອອກເນາະ. ໂອ້ ທາງນີ້ນະ ແລ່ນໄວບໍ່ໄດ້ ຢ້ານລົ້ມເນາະ. ນີ້ເພິ່ນກຳລັງຊິວາງເຫຼັກແລ້ວກໍເທ. ຖືວ່າຝົນບໍ່ເຊົາເລີຍເນາະ. ໃຫ້ລົດໃຫຍ່ໄປກ່ອນ. ອໍ ຂີ້ຕົມ. ຂີ້ຕົມນີ້ຖືວ່າສຸດຍອດເນາະ. ໂຄ້ງໃສ່ເບິດເລີຍ ຖ້າລົດໃຫຍ່ແລ່ນສວນ. ຝົນກໍມາເລື້ອຍໆ. ເສັ້ນນີ້ນີ້ຈະຕ່າງຈາກເສັ້ນທາງອື່ນພີ່ນ້ອງເອີຍ ເພາະວ່າລົດພ່ວງລົດແກ່ປູນນີ້ຫຼາຍ ເພາະວ່າເປັນເສັ້ນທາງລົດໃຫຍ່ລົດພ່ວງແບບນີ້ເນາະ ໄປເອົາປູນຢູ່ໂຮງງານຊີມັງ ຫຼືວ່າໂຮງງານ KCL ເນາະ ຊື່ຫຍໍ້ເພິ່ນ ໂຮງງານຊີມັງ SCG ເພິ່ນມາຕັ້ງຢູ່ເມືອງມະຫາໄຊນີ້ ກະເຂົາເຈົ້າກໍມາແກ່ເອົາ ມາຂົນເອົາປູນເນາະ ບໍ່ວ່າຈະເປັນປູນຜົງ ປູນແບບເປົາກໍມີ ຂົນຂ້າມໄປໄທເນາະ ເປັນບໍລິສັດຈາກປະເທດໄທມາລົງທຶນ ເປັນຫຸ້ນສ່ວນກັນເນາະ ໜ້າຈະປະມານນັ້ນ. ບ່າວລອນກໍບໍ່ຮູ້ເລື່ອງນີ້ຫຼາຍປານໃດນີ້. ຈະມີລົດຈຳພວກຂີ້ແກບເນາະ ມາຈາກທາງສະຫວັນນະເຂດ ມາຈາກຫຼາຍບ່ອນພີ່ນ້ອງເອີຍ. ໂອ້ ຂີ້ຝຸ່ນຂີ້ຕົມ ຂີ້ຕົມ ບໍ່ແມ່ນຂີ້ຝຸ່ນ ແບບວ່າເຂົາເຈົ້າເອົາແກບເອົາຫຍັງມາເນາະ ມາຂາຍໃຫ້ໂຮງງານ. ຈະມີຫຼາຍລົດພ່ວງນີ້ ເສັ້ນນີ້ ເພິ່ນຈັ່ງໄດ້ມີການເຮັດທາງຢາງຂຶ້ນມາເນາະ. ແຖວນີ້ກະເພິ່ນເກດແລ້ວກະແລ່ນໄດ້ສະບາຍຢູ່ ແຕ່ກີ້ນີ້ ໂອ້ ຍາກເດ້ແຖວນີ້ກະ. ນີ້ ແຖວນີ້ເຂົາເຈົ້າກໍເລີ່ມດຳນາແລ້ວໄດ໋. ນີ້ ດຳໄດ້ຫຼາຍໄຮ່ແລ້ວທາງນີ້. ໂອ້ ນີ້ ແຖວນີ້ນ້ຳຖ້ວມບໍ່ ຍາມນ້ຳຫຼາຍນີ້? ບ່າວລອນກໍບໍ່ໄດ້ເຄີຍມາພີ່ນ້ອງເອີຍ ປີກ່ອນປີນັ້ນກໍຍັງບໍ່ເຄີຍມາ ຫາກໍມາປີນີ້ແຫຼະ. ປີນີ້ຊິໄດ້ເຫັນເນາະວ່ານ້ຳຖ້ວມນີ້ເຂດໃດມັນຖ້ວມຫຼາຍ. ແຖວນີ້ນີ້ຖືວ່າຝົນຕົກໜ້ອຍດຽວກໍຫຼາຍແລ້ວນີ້ ເຫັນບໍ່ນີ້? ຖ້າກ້າສັ້ນນີ້ລິບເລີຍແຖວນີ້ ໜ້າຈະຖ້ວມງ່າຍຢູ່ພີ່ນ້ອງເອີຍ ແຖວນີ້ກະ. ຝົນກໍຖືວ່າເປັນເມັດຝອຍເນາະດຽວນີ້. ເບິ່ງລົດນີ້ ໂອ້ ລົດຫຼາຍ. ບ້ານໂພນຄຳເນາະນີ້ ບໍ່ແມ່ນໂພນສະອາດ ໂພນຄຳ ເຂົ້າໄປນີ້ ກໍເປັນບ້ານບໍ່ໃຫຍ່ປານໃດພີ່ນ້ອງ ເຂົ້າໄປນີ້ກະ. ນີ້ ອັນນີ້ລົດໂດຍສານໄປທ່າແຂກພຸ້ນແຫຼະ. ຍາມຝົນກໍນັ່ງລົດໂດຍສານ ໂອ້ ໜາວວິດໆແຫຼະພີ່ນ້ອງເອີຍ. ນີ້ງົວກໍ ໂອ້ ໄດ້ກິນຫຍ້າອ່ອນແລ້ວ ບັດນີ້ຝົນຕົກລະ ຮອດຍາມຝົນລະ. ນີ້ ຕໍ່ໄປເຂົາເຈົ້າກໍຈະໄດ້ເຮັດຂົວເນາະ ອັນນີ້ເປັນຂົວໄມ້ຍ່າງຂ້າມທາງ ຍ່າງຂ້າມ ມັນເປັນຮ່ອງເນາະແຖວນີ້. ເວລານ້ຳຫຼາຍກໍໄຕ້ນີ້ແຫຼະນີ້ ເຂົາເຈົ້າຍັງບໍ່ທັນໄດ້ແປງເນາະ. ຖ້າມີການນ້ຳຖ້ວມຂຶ້ນມາກໍຈະໄດ້ມາ ຊາວບ້ານເຂົາເຈົ້າກໍໄດ້ລວມກັນມາແປງ. ນີ້ ແຖວນີ້ຍັງບໍ່ທັນຮອດເທື່ອພີ່ນ້ອງເອີຍ ທາງກໍພຸ້ນແຫຼະ ຕໍ່ໜ້າໄປກໍໃກ້ຊິຮອດປ້ຳນ້ຳມັນ ກໍມີອີກບ່ອນໜຶ່ງເນາະ ທີ່ເຂົາເຈົ້າກຳລັງເທປູນ. ເຂົາເຈົ້າເຮັດເປັນໄລຍະໄລຍະໄປເນາະ ຍະວ່າງໄປໄກເຕີບ ແລ້ວກໍມີ ເສັ້ນທາງກໍປະມານນີ້. ຖ້າຍາມແລ້ງກໍຂີ້ຝຸ່ນໄດ້ພີ່ນ້ອງ ເສັ້ນນີ້ ໄດ້ທາງຢາງແລ້ວກໍມີແຮງເນາະ ແລ່ນສະດວກ. ບັນຍາກາດທາງນີ້ກະຄວັນໝອກຂຶ້ນເຕັມເລີຍພີ່ນ້ອງເອີຍ ຕາມຜານີ້. ຮູ້ສຶກວ່າທາງໜ້ານີ້ຄືວ່າມີເຮືອນພັກນີ້ເດ້ພີ່ນ້ອງເອີຍ ເປັນບ້ານພັກ. ໂອ້ ໜໍ່ໄມ້ໜ້າຈະເລີ່ມອອກແລ້ວເນາະ ຝົນຕົກຫຼາຍລະແຖວນີ້. ດຽວຈະພາພໍ່ແມ່ພີ່ນ້ອງໄປເບິ່ງເຊເນາະ ບາດນີ້ແຄມເຊ. ດຽວຈະກັບໄປທາງໃນບ້ານມະຫາໄຊໃໝ່ເນາະ ບາດນີ້. ນີ້ຈະເປັນທາງລົງແວ່ລົງໄປວັດເນາະ ໄປຊອຍໃນບ້ານນີ້. ດຽວໄປເບິ່ງນ້ຳເຊກັນພີ່ນ້ອງ. ນີ້ ນ້ຳເຊມັນຢູ່ທາງນີ້ເນາະ. ມ ມານີ້ກໍຈະເປັນວັດ ອັນນີ້ເປັນສາຍນ້ຳເຊບັ້ງໄຟເນາະ. ດຽວມາເບິ່ງນຳກັນ. ນີ້ວັດກະໃຫຍ່ເດ້ພີ່ນ້ອງເອີຍ ວັດກວ້າງຂະໜາດ. ນີ້ ໂອ້ ນ້ຳຂຶ້ນຫຼາຍແລ້ວເນາະ. ໂອ້ ເພິ່ນເຮັດເດີ່ນຄັກແລ້ວເນາະບັດນີ້. ດຽວໄປເບິ່ງນ້ຳເຊ. ຊ່ວງຍາມບຸນລອຍກະທົງກໍຈະມີ ເພິ່ນກໍຈະຈັດງານບຸນຢູ່ເດີ່ນນີ້ແຫຼະພີ່ນ້ອງເອີຍ ແລ້ວກໍລົງລອຍກະທົງຢູ່ລຸ່ມນີ້ເນາະ. ດຽວມາເບິ່ງນ້ຳເຊກັນ. ໂອ້ ນ້ຳຂຶ້ນຫຼາຍລະ ນີ້. ໂອ້ ໂອ້ ນ້ຳເປັນສີແດງເລີຍເນາະບາດນີ້ ຂຸ່ນເລີຍ ເພາະວ່າຝົນຕົກຫຼາຍມື້ລະ. ຟາກພຸ້ນຈະເປັນບ້ານໂພວາເນາະນີ້. ບັນຍາກາດຄຶ້ມໆ ທາງພຸ້ນກໍເປັນ ຈະມີວັດເນາະພີ່ນ້ອງນີ້. ບ່ອນອັນນັ້ນບໍ່ຮູ້ວ່າເຂົາເຈົ້າສ້າງຫຍັງເນາະນະ ຄືແບບຊິເຮັດຂົວນີ້ເນາະ ແຕ່ວ່າໜ້າຈະບໍ່ແມ່ນ. ນີ້ໆ ຈະເຫັນເປັນນັ້ນເນາະນີ້ ບໍ່ຮູ້ເຂົາເຈົ້າຊິເຮັດຫຍັງນະ. ນີ້ ທ່າລົງລອຍກະທົງກະບ່ອນນີ້ແຫຼະເນາະ ທາງໜ້າເປັນທ່າຍ່າງລົງໄປ. ມານີ້ກໍຈະເປັນວັດ ເລາະເບິ່ງ ອັນນີ້ເປັນສາລາເນາະ ສາລານັ່ງຊົມນ້ຳເຊ. ນີ້ຂຶ້ນໄປທາງພຸ້ນກໍຈະ ບ້ານກໍກວ້າງເຕີບພີ່ນ້ອງ ຂຶ້ນໄປພຸ້ນກໍ ນີ້ມາເບິ່ງສາລາກັນ. ໂອ້ ນ້ຳຫຼາຍເນາະ. ມານັ່ງຫຼິ້ນຫວະ? ເຮືອນຢູ່ໃກ້ນີ້ຫວະ? ຫາວັດຄືມີສອງບ່ອນຊະ ອັນນັ້ນວັດບ້ານໃດນະ? ຮະ? ເນາະ ມັນຂຶ້ນກັບບ້ານໂພວາບໍ່? ຄືວ່າມີສອງວັດອັນນີ້. ອໍ ອັນນັ້ນຊື່ບ້ານສີບຸນເຮືອງຕ່າງຫາກ ຫຼືບ້ານໂພວານະ? ທາງນະ ທາງນັ້ນກັບບ້ານໂພວາຄືກັນບໍ່? ໂຕນັ້ນບ້ານຫຍັງສະທາງນະ? ບໍ່ ຄົນລະບ້ານເນາະ. ໂອ້ ຕົ້ນພ້າວຫຼາຍເນາະ ທາງພຸ້ນເນາະ ນີ້ ມີແຕ່ຕົ້ນພ້າວສູງໆ. ໂອ້ ຢາກມືດພີ່ນ້ອງ ເບິ່ງນີ້ ບັນຍາກາດຟາກພຸ້ນເນາະນີ້ ພູຜາ ໂອ້ ງາມຮະ ນີ້ ສາຍນ້ຳເຊບັ້ງໄຟເນາະນີ້ ຖືວ່ານ້ຳນີ້ຂຶ້ນຫຼາຍແລ້ວ. ເຂດນີ້ຈະເປັນເສັ້ນທາງເລາະແຄມວັດ ແລ້ວກະເສັ້ນທາງຜ່າໃຈກາງບ້ານເນາະ. ກະບ່າວລອນກໍເຄີຍພາເລາະເບິ່ງເທື່ອໜຶ່ງແລ້ວເນາະ ແຕ່ວ່າຄລິບນີ້ຈະພາມາເບິ່ງອີກບ້ານໜຶ່ງອີກເນາະ. ນີ້ຈະເປັນແຕ່ລະຊ່ວງມັນກະຕ່າງກັນເດ້ເນາະ. ຕອນນັ້ນເປັນຊ່ວງລະດູແລ້ງຕອນນັ້ນ ບາດນີ້ພາມາເບິ່ງຊ່ວງລະດູຝົນບາດນີ້. ນີ້ ຕົວນີ້ເປັນເສັ້ນທາງຜ່າກາງ ໃຈກາງບ້ານເລີຍ ເປັນບ້ານມະຫາໄຊໃນເນາະ ເຈົ້າເອີ້ນ ມະຫາໄຊນອກກໍແຖວໆພຸ້ນແຫຼະ ຫຼັກ 6 ພຸ້ນແຫຼະເນາະ. ທາງນັ້ນເປັນໃນເມືອງໃຫຍ່ຫັ້ນນະ. ນີ້ ຄົນສ່ວນຫຼາຍກໍບາງເທື່ອກໍບາງຄົນເຂົາເຈົ້າກໍຍ້າຍອອກໄປຢູ່ພຸ້ນ. ເຂົາເຈົ້າຈະຂາຍຂອງກິນສຸກຫຼາຍພີ່ນ້ອງເອີຍ ບ້ານນີ້ ຊ່ວງຕອນເຊົ້າເນາະ ແຕ່ວ່າດຽວນີ້ເຂົາເຈົ້າປິດໄວ້ແລ້ວ ເພາະວ່າຂາຍໃຫ້ຄົນທີ່ເຂົາເຈົ້າໄປເຮັດວຽກຢູ່ໂຮງງານ ເຂົາເຈົ້າບໍ່ມີເວລາເຮັດກິນເຮັດຫຍັງເນາະ ເຂົາເຈົ້າກໍຊິຊື້ໄປກິນ. ຕອນນີ້ເຂົາເຈົ້າກໍເລີກແລ້ວ ຮ້ານກະ ສ່ວນຫຼາຍເຂົາເຈົ້າຂາຍຕອນເຊົ້າ. ຮ້ານຄ້ານີ້ກໍຫຼາຍພໍສົມຄວນພີ່ນ້ອງເອີຍ. ນີ້ ຂາຍແນວກິນ ຂາຍເຄື່ອງໃຊ້ຂອງສອຍ. ນີ້ ເສັ້ນທາງນີ້ຂຶ້ນໄປຊອດເສັ້ນທາງໃຫຍ່ເນາະ ຢູ່ເທິງນີ້. ນີ້ເປັນຊອດເສັ້ນທາງໃຫຍ່ທີ່ນີ້ເນາະ. ໄປນີ້ກໍຈະໄປ ຊື່ນີ້ກໍຈະໄປຂົວເນາະ ຂ້າມໄປບ້ານພູວາ. ເອົາ ສຳລັບຄລິບນີ້ກໍຂໍຈົບຄລິບພຽງເທົ່ານີ້ພີ່ນ້ອງເອີຍ. ຖ້າມັກບັນຍາກາດແບບນີ້ກໍຢ່າລືມກົດໄລກົດຕິດຕາມເນາະ ແລະ ກົດກະດິ່ງເພື່ອບໍ່ພາດຄລິບໃໝ່ໆຈາກບ່າວຫຼອນເນາະ. ພົບພໍ້ກັນໃໝ່ໃນຄລິບໜ້າພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.